ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີທຸກຄົນທຸກຄົນຈ້າ ສະຫວັດດີ ສະຫວັດດີທີ່ບ້ານສວນມາເດີພີ່ນ້ອງ. ປ້າ ບັກໝີ່ຂ້ອຍໝາກໃຫຍ່ອີ່ຫຼີ ນີ້ ໝາກບັກໃຫຍ່ໜຶ່ງ. ປີນີ້ມີໝາກດຽວ ແຕ່ໝາກໃຫຍ່ແຮງ ມັນຍັງຊິໃຫຍ່ຂຶ້ນອີກຢູ່ເດ້ນີ້ນະ. ບໍ່ໄຫວນຳໄກ່ນະສະ. ກູເບື່ອໄກ່ເດ້ ເຮັດຈັ່ງໃດ? ໝຸ່ນເບິດມັນສະນະ. ໂອ້ໂຫ ຂ້ອຍກຳລັງລົກ. ເອົາເຟືອງບໍ່ມາຖົມລະ ດຽວຊິໄປຫາເອົາເຟືອງມາຖົມກ່ອນ. ຕັດລະບຽບໄວ້ແລ້ວກະພໍດີ ແລ້ວກະເອົາເຟືອງມາຖົມເນາະ ແຕ່ວ່າມັນຊິບໍ່ສາບຈ້ະ. ຕື່ນເຊົ້າມາກະບໍ່ມີຫຍັງຫຼາຍຈ້າພີ່ນ້ອງຈ້າ ພາພີ່ນ້ອງມາເກັບເຫັດເຟືອງ ມາເກັບເຫັດເຟືອງກັນຈ້າ. ເກັບເຊົ້າເກັບແລງກະພໍແກງເດ້ນີ້. ນີ້ເຫັດເຟືອງເຮົາ ພາພີ່ນ້ອງມາເກັບເຫັດເຟືອງພີ່ນ້ອງ. ໃຫ້ເບິ່ງດອກເຫັດເຟືອງເດີພີ່ນ້ອງເດີ. ນີ້ດອກບັກໃຫຍ່. ຄວາມສຸກເລັກໆນ້ອຍໆ ຕື່ນເຊົ້າມາກະໄດ້ເກັບເຫັດເຟືອງພີ່ນ້ອງເອີຍ. ໂອ້ ດອກບັກໃຫຍ່ໆນີ້. ມັນເລີ່ມອອກຂະຫຍາຍໄປເລື້ອຍໆ. ດອກບັກໃຫຍ່ ເລີ່ມອອກຂະຫຍາຍໄປເລື້ອຍໆ. ນີ້ອອກຝັ່ງນີ້ຈະເຫັດເຟືອງຈ້າ ອອກໃກ້ກັບໜໍ່ໄມ້ແລ້ວເລີຍ. ນີ້ກໍໜໍ່ໄມ້ຈ້າ. ເບິ່ງເຫັດເຟືອງແລ້ວກໍຊິພາເບິ່ງໜໍ່ໄມ້ເລີຍພີ່ນ້ອງ. ອ້າຍ ພໍໄດ້ເກັບນີ້ ເຫັນບໍ່ ເຟືອງມັນເນົ່າ. ດອກບັກໃຫຍ່ເດ້ພີ່ນ້ອງ ແຊບພ້ອມພີ່ນ້ອງ ແຊບກວ່າເຫັດເຟືອງແຕ່ເຮົາ ອັນນີ້ອີກໄດ໋ ຊື້ໃນຕະຫຼາດໄດ໋ເນາະ. ມີຄວາມຮູ້ສຶກວ່າແກງນະຫວານໆ ໄຂ່ນ້ອຍກໍຫາກະອອກ ຫາກະຈອກກໍມີ. ນີ້ຈ້າ ເຫັດເຟືອງ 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 ໄດ້ເກັບຊຸມື້ເດີຈ້າພີ່ນ້ອງຈ້າ. ນີ້ຈ້າ ປ້າ ໄດ້ສີ່ດອກ ບັກໃຫຍ່ ນີ້ ສີ່ດອກງາມໆເລີຍຈ້າ. ແລ້ວເຮົາຊິຈີ່ປົ່ນນະຄະ ເພາະວ່າ ນີ້ ສີ່ດອກບັກງາມໆ ຫາເລາະເບິ່ງອີກກະ. ສ່ວນໜໍ່ໄມ້ກໍກຳລັງແຕກນີ້ພີ່ນ້ອງ ບໍ່ໄດ້ມີໜໍ່ດຽວໃດ໋. ດຽວພາພີ່ນ້ອງໄປເລາະເບິ່ງເຫັດເຟືອງກ່ອນ ເຜື່ອມັນມີອີກ. ຫາກຊ້ຳໜຶ່ງບໍ່ເຫັນໃດ໋ ຄັນເພິ່ນບໍ່ບານຂຶ້ນມານະ ເພິ່ນບໍ່ບານຂຶ້ນມານະບໍ່ເຫັນ ຕ້ອງໃຫ້ເພິ່ນບານຂຶ້ນມາກ່ອນ ທີ່ເຮົາກໍຕ້ອງເປີດຫາເນາະ. ມື້ວານນີ້ອອກທາງນີ້ແຫຼະ. ພາພີ່ນ້ອງໄປດູເຫັດເຟືອງ. ຝັ່ງນີ້ນະບໍ່ອອກຈັກເທື່ອ. ຝັ່ງນີ້ຊິພາເບິ່ງໜໍ່ໄມ້ ໜໍ່ໄມ້ນະອອກຫຼາຍເດີພີ່ນ້ອງເອີຍ. ພາດູໜໍ່ໄມ້ເດີ. ເຫັດເຟືອງນີ້ຕ້ອງຖ້າມັນໝຸ່ນຂຶ້ນມາກ່ອນ. ຖ້າໜໍ່ໄມ້ຢູ່ນີ້ອອກໜໍ່ງາມອີ່ຫຼີ. ນີ້ພີ່ນ້ອງ ພາພີ່ນ້ອງເບິ່ງໜໍ່ໄມ້. ເຂົາບໍ່ທັນໄດ້ຢາກເອົາໃບມັນອອກ ໃຫ້ມັນບັງແດດແດ່. ໃຫ້ໜໍ່ມັນນີ້ພີ່ນ້ອງນີ້ ນີ້ ໜໍ່ບັກໃຫຍ່ພີ້ ເຫັນບໍ່? ໜໍ່ນີ້ກໍບັກໃຫຍ່ ນີ້ ໜໍ່ບັກໃຫຍ່ສອງໜໍ່ເລີຍຈ້າ. ເຫັນບໍ່? ໜໍ່ໄມ້ອອກຄັກອອກແນ່ ຖ່າຍເອົາຮູບກ່ອນເດີ. ໄດ້ໜໍ່ນາງຂາວໃຫ້ ໄດ້ໜໍ່ໄມ້ໃຫຍ່ໃຫ້ FC ທີ່ສັ່ງໄວ້ແລ້ວຈ້າ ສອງໜໍ່ບັກໃຫຍ່ເດ້ພີ່ນ້ອງ. ປ້າ ສອງໜໍ່ບັກໃຫຍ່ ຖົມໄວ້ຄືນ ພີ້ ນີ້ ປະມານທີ 18 ພຸ້ນແຫຼະ ພໍດີເລີຍ ໜໍ່ໃຫຍ່ພໍດີ ສັບໄປຂາຍໃຫ້ເພິ່ນນະ. ນີ້ ແລ້ວກໍທາງພີ້ກໍມີນະ ທາງພີ້ກຳລັງກະຖົມໄວ້. ຫົດໜໍ່ໄມ້ ໜໍ່ໄມ້ ໜໍ່ໄມ້ ຕ້ອງຫົດນ້ຳເຍີະໆ ໃຫ້ມັນອອກໜໍ່ໃຫຍ່ໆ ເປີດນ້ຳໃສ່ໄປເລີຍຈ້າ. ຝັ່ງນີ້ກະຖົມໄວ້ຄືກັນ ນຶກ ກໍກາງນະກະຖົມໄວ້ເດ້ ທີ່ນາງຖົມໄວ້ ຝັ່ງນີ້ກະຖົມ ອຶດໜໍ່ໄມ້ນະພີ່ນ້ອງ. ນີ້ ອັນນີ້ກໍໜໍ່ໄມ້ຈ້າ ນີ້ຈ້າ ໜໍ່ຂາວ ນີ້ ໜໍ່ຂາວນະຈ້າ. ເອົາເຟືອງຖົມໄວ້ ມັນກໍຊິອອກໜໍ່ຂາວງາມໆ ຈັ່ງຊີ້ເລີຍຈ້າ ນີ້ຈ້າ. ເຟືອງຖົມໄວ້ ງາມບໍ່ພີ່ນ້ອງ? ອາກາດຮ້ອນ ໂທລະສັບກໍຮ້ອນ ບູບໆໆໆ. ໜໍ່ນີ້ກະນາງຂາວນະຈ້າ ນີ້ໜໍ່ ເກັບເຫັດເຟືອງກ່ອນ ເກັບເຫັດເຟືອງກ່ອນ. ຈ້າ ໄດ້ເກັບໄປໃສ່ກັບໂຕເມື່ອວານນີ້ກໍພໍແກງແລ້ວຈ້າ. ສະບາຍ ມາແລງກໍໄດ້ແກງແລ້ວພີ່ນ້ອງ ພໍໄດ້ກິນຢູ່ເດີຈ້າ. ດີກວ່າເອົາມາປູກ ໄດ້ເຮັດກິນຊຸມື້ ໄດ້ໃສ່ຕົ້ມຍຳຊຸມື້. ນີ້ ດີກວ່າເອົາມາປູກນະຈ້າ ເຟືອງຂ້ອຍ. ເກັບມື້ວານນີ້ພີ່ນ້ອງ ເບິ່ງ ເກັບມື້ວານນີ້ກັບເກັບມື້ນີ້ກະເອົາມາໃສ່ກັນກະພໍດີແກງເລີຍ. ນີ້ເຮົາກໍຊິໄດ້ແນວ ມື້ແລງຊິຈີ່ປົ່ນ ແບບມື້ວານນີ້ນາງແກງແລ້ວ ພັງເບິ່ງມື້ແລງນີ້ ມັນຊິອອກອີກເບິ່ງ ເກັບມາໃສ່ອີກກະພໍແກງເລີຍນີ້. ແຊບໄປແກງເຫັດເຟືອງພີ່ນ້ອງ ມັນຄືວ່າຫວານໆ ເຫັດເຟືອງເຮົາປູກເອງພີ່ນ້ອງ ດອກກະໃຫຍ່ໆ ເຂົາເຈົ້າວ່າເດ້. ນີ້ ເກັບມື້ວານນີ້ ນີ້ ໄດ້ແກງໜຶ່ງເລີຍນີ້ ເຂົາເຈົ້າຂາຍຂີດລະຕັ້ງ 20 ກວ່າພັນພຸ້ນໃດ໋. ນີ້ຈ້າ ດີກວ່າເອົາມາຫວ່ານໃສ່ພີ່ນ້ອງເອີຍ ໄດ້ແກງເສີຍ ເອີ ຄັກຂະໜາດ. ພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງ ພີ່ນ້ອງ ຊິໄປຫາຫົດຕົ້ນໄມ້ກ່ອນ. ແຊັດຫາອຳມາລາ ແຊັດຖາມນະ ຍັງບໍ່ເຫັນນາງຕອບ ຈັກນາງຮອດໃສເລີຍ. ເຂົ້າໄປເບິ່ງຄລິບກໍຄືຍັງບໍ່ໄດ້ລົງຄລິບ ເອົາເຮັດເຈສີໂທຖາມຢູ່ມັ້ງ ຮອດໃສເລີຍເດ້ ຮອດວຽງຮອດວັງແລ້ວບໍ່ເດ້. ໂທຫາເພື່ອນສາວໄປທ່ຽວວຽງ ແຊັດໄປນາງຍັງບໍ່ອອນ ນາງຍັງບໍ່ຕອບ. ນາງກໍຊິຮອດແລ້ວແຫຼະເນາະ ເພາະວ່າບ່າຍ 2 ແລ້ວ ນາງກໍຊິຮອດແລ້ວແຫຼະ. ຕອນນີ້ກໍບ່າຍແລ້ວ ມັນຮົ່ມຝັ່ງນີ້ແຫຼະ ນາງກໍຊິໄປເຮັດໄອ້ບ່ອນໄອ້ນະ ພີ່ນ້ອງເອີຍ. ຮ້ອນ ຮ້ອນໂພດ ຮ້ອນໂພ ຂະໜາດແບບວ່າ ສົມພໍກັບເຂົາເຈົ້າເປັນໂລກໄອ້ຫຍັງເກາະ ໂລກໄອ້ຫຍັງເຂົາເຈົ້າວ່າ ທີ່ແບບວ່າເຮົາຮ້ອນຫຼາຍໆ ແລ້ວເຮົາຊັກຫັ້ນນະ. ນາງກໍຄ່ອຍເຮັດໄປ ແລ້ວເຫື່ອສັດເຕັມກະໂຕຢູ່ ເພາະວ່າເຮົາຢູ່ຜູ້ດຽວເດ້ ຢ້ານເປັນມາບໍ່ມີຜູ້ເອົາ. ຮ້ອນກໍເຂົ້າຮົ່ມ ຈັ່ງໃດກະຖ້າໃຫ້ນາງຕອບແຊັດຢູ່ນະ ອຳມາລາກໍໄດ້ ຍັງບໍ່ໄດ້ຕອບຢູ່ ຈັກຮອດໃສ. ຊິຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງ. ຂອບຄຸນທຸກຄົນທີ່ຍັງຕິດຕາມຈ້າ.